ເພິ່ນຢາກຂາຍເທົ່າໃດນະ? ເພິ່ນວ່າ 30,000. 30,000 ໄດ້ບໍ່ນີ້? ໂດຍ. ເອົາແລ້ວ ຂຶ້ນໄປເລີຍແທ້. ລາຄານີ້ອັບເດດຕະຫຼອດ. ລາຄາຄືອັບເດດເລື້ອຍແທ້. ອັນນີ້ກໍແມ່ນໝົດ. ອັນນີ້ກໍແມ່ນ ແມ່ນໝົດ. ໂອ້. ຊິຂາຍທາງໃດບາດນີ້? ຊິຂາຍທາງໃດ? ອັນນີ້ແຫຼະ ບ່ອນນີ້ແຫຼະ ເຂົາຜົວເຂົາ ເຮືອນ ລາວຊິຂາຍພໍດີເຮືອນນະ. ເອີ ພໍລົງເຮືອນຫັ້ນ. ບອກຂອງປ້າ ບອກລາວປະມານໃດຫັ້ນ 15 ຄູນ 20 ລາວກໍບໍ່ຮູ້ ລາວຕ້ອງວ່າ ເອີ ຈາກຫົວນີ້ໄປຫາໃສຫັ້ນ. ລອງອັນຊີ້ເບິ່ງຢູ່ ຊິແທກເບິ່ງນີ້. ເອີ ລອງຊີ້ເບິ່ງແມ່. ໃຜຊິບໍ່ສຸດ ຊິໄປປະເພດ ຊຸດນຳເອື້ອຍ. ຕົ້ມກູຂາຍໝົດ. ຂາຍຊິຜິດໃຜ? ເອີ ດິນຂ້ອຍ ຊຸດນຳເຈົ້າເນາະ. ອ້າວ ໂອ້ ຂ້ອຍກໍເອົາພໍ່ບ້ານນີ້ຢູ່ບ້ານດົງຕະເບງນະ ຜົວຂ້ອຍຕາຍ ຜົວນາຂ້ອຍສາມທົ່ງ ເພາະວ່າຂາຍໄປຈຳຫັ້ນຈຳນີ້. ບັດຂ້ອຍນີ້ຊະ ບັດຂ້ອຍອອກນີ້ໃສຊະ. ມື້ນີ້ລາວຢູ່ນາ. ເອົ້າ ເອົ້າ ມືໃໝ່. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທນະ ແລະກໍສະບາຍດີເດີພໍ່ແມ່ທີ່ເຄົາລົບທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະຂໍອະນຸຍາດພໍ່ແມ່ພີ່ນ້ອງມາຫາເອື້ອຍນວນຄືເກົ່າເນາະ. ວານນີ້ກະມາ ມື້ນີ້ມາອີກເທື່ອໜຶ່ງພໍ່ແມ່ພີ່ນ້ອງ ເພື່ອອັບເດດເຫດການ ກະຢາກອັບເດດ ຄູ່ມື້ນັ້ນແຫຼະພໍ່ແມ່ພີ່ນ້ອງ ດ້ວຍເຫດການທີ່ວ່າບ່າວນົງກະຄາວຽກ ຂໍໂທດຂໍອະໄພພໍ່ແມ່ພີ່ນ້ອງເນາະ ຄາວຽກຫຼາຍ ມີຜູ້ດຽວແລ່ນໄປແລ່ນມາໃນເຮືອນດອກວ່າ ບໍ່ແມ່ນຫຍັງ ກ່ຽວກັບອັນນີ້ ອັນຢາກມາທີ່ສຸດ ມັກທີ່ສຸດ ກ່ຽວກັບການຊ່ອຍເຫຼືອ ບ່າວນົງກໍຢາກມາຕະຫຼອດເດ້ພໍ່ແມ່ພີ່ນ້ອງ. ແຕ່ວ່າບໍ່ມີຜູ້ໃດວິ່ງງານໃນບ້ານ ມັນມີຜູ້ດຽວເນາະ. ເອົ້າ ບໍ່ເປັນຫຍັງ ມື້ນີ້ກໍມາຄືເກົ່າ ຫຼັງຈາກທີ່ບ່າວແສນເພິ່ນໄດ້ມອບອິດປູນຊາຍທີ່ບ້ານບ່າວນົງ ພໍ່ແມ່ພີ່ນ້ອງ. ອັນນີ້ຂໍມົກຂອບໃຈແມ່ເພັດອີກຄັ້ງໜຶ່ງເດີ ແມ່ເພັດ ຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ໝັ້ນຍືນ ໝັ້ນຍືນ ໃຫ້ເປັນຮົ່ມໂພຮົ່ມໄຊຂອງລູກຂອງຫຼານ ອາຍຸຍືນຍາວໝັ້ນພັນປີສີສະຫວ່າງພຸ້ນເດີແມ່ເດີ. ຂໍມົກຂອບໃຈຫຼາຍໆ. ມື້ນີ້ກໍໄດ້ມາຫາເອື້ອຍນວນເພິ່ນອີກເທື່ອໜຶ່ງເນາະ ຫຼັງຈາກທີ່ບ່າວແສນເພິ່ນວ່າ ໄປນຳກັນ ຈັ່ງໃດກໍໄປນຳກັນເພິ່ນວ່າ ກໍເລີຍມານຳເພິ່ນ ພໍ່ແມ່ພີ່ນ້ອງ ເພາະວ່າຄ່ຳແດ່ ບ່າວນົງກໍບໍ່ຢາກໄປມາໄກ ໄປໄກ ຢ້ານຄືກັນ ພໍ່ແມ່ພີ່ນ້ອງ ມັນກໍໄກແດ່ເນາະ. ເອົ້າ ຂໍມົກຂອບໃຈພໍ່ແມ່ພີ່ນ້ອງທີ່ຊັບພອດບ່າວນົງມາຕະຫຼອດ ຕັ້ງແຕ່ຕົ້ນຈົນຈົບ. ເອົ້າ ຕອນນີ້ມາເບິ່ງເຮືອນເອື້ອຍນວນ ວ່າເພິ່ນເຮັດຢູ່ເຮັດກິນອີ່ຫຍັງແດ່ ຕອນຄ່ຳຫົວແລງ ພໍ່ແມ່ພີ່ນ້ອງ ຕອນຄ່ຳໆແລງໆ ກະຫຼາຍຄົນ ຫຼາຍຄົນກະໃຫ້ຄວາມສົນໃຈເອື້ອຍນວນວ່າ ຫາດິນໃຫ້ເພິ່ນທີ່ມັນເໝາະສົມເໝາະເຈາະ ເຂົ້າອອກສະດວກສະບາຍຂອງຜູ້ຊ່ອຍເຫຼືອນະ ຜູ້ທີ່ຊ່ອຍເຫຼືອໃຫ້ເຂົ້າສະດວກອອກສະບາຍ ບໍ່ວຸ່ນວາຍນະ ບ່ອນບໍ່ວຸ່ນວາຍນະ ກໍເລີຍຫາໃຫ້ເພິ່ນແດ່ ຄັນຢູ່ໃນຫຼາຍກະຢ້ານມັນວຸ່ນວາຍ ພໍ່ແມ່ພີ່ນ້ອງ ເຂົ້າອອກຍາກເນາະ ກໍເລີຍວ່າ ກໍຫາໄດ້ເທົ່າທີ່ຫາໄດ້ ພໍ່ແມ່ພີ່ນ້ອງ. ໝ່ອງນີ້ກະທີ່ເປັນສະລຳແດ່ກະ ໂອ້ຍ ບໍ່ຢາກແນະນຳ ມີເອື້ອຍຫຼາຍຄົນກະແນະນຳວ່າ ມັນເປື້ອນຫຼາຍ ມັນກໍຊິເຮັດໃຫ້ເກີດໂລກເກີດພະຍາດແກ່ເດັກນ້ອຍ. ມາແຕ່ໃສຫຳ? ມາແຕ່ຫຼິ້ນ. ເອີ ເນາະ. ອ້າວ ອ້າຍເພິ່ນມາພໍດີ ພໍ່ແມ່ພີ່ນ້ອງ. ປ້າ ອ້າຍເພິ່ນມາພໍດີ. ເອົານ້ອງໄວ້ ເອົານ້ອງ. ເອົານ້ອງເດີ ລະວັງນ້ອງຕົກເດ້ເນາະ. ບ່າວແສນເພິ່ນມາພໍດີ ພໍ່ແມ່ພີ່ນ້ອງ ພໍດີປົບປະ ມານັດເຈີກັນຢູ່ພີ້ແຫຼະ. ພໍດີເຮົາກໍມານັດພໍ້ກັນວ່າ ມາພໍ້ກັນຢູ່ພີ້. ບ່າວນົງກໍມາທາງລັດ ກໍເລີຍໄວກວ່າເພິ່ນ. ເອົ້າ ເພິ່ນກໍຂີ່ລົດ ຮ້ອງເພງແລ້ວ. ເອົາມາເບິ່ງບັນຍາກາດນຳກັນ ພີ່ນ້ອງ. ຂອງລາວນີ້ ນັ້ນແຫຼະ. ອັນນີ້ບໍ່? ນີ້ເບົາ ຫຼານເພິ່ນເກັບໄວ້ໃຫ້ ເກັບຂາກ້ອງເບົານົງໄວ້ໃຫ້ ພໍ່ແມ່ພີ່ນ້ອງ. ເບົານົງຫາຈົນເມື່ອຍ ປີນແຜ່ນດິນຫາຢູ່ໃນເຮືອນກໍບໍ່ເຫັນ. ໃຜເກັບໃຫ້? ບັກຫຳບໍ່? ເອົ້າ ເຈົ້າຄືບໍ່ຮູ້? ເຈົ້າຢູ່ພຸ້ນ ອ້າຍບໍ່? ໂດຍ. ຂອບມົກຂອບໃຈ. ບ່າວຫາຈົນພິກແຜ່ນດິນແລ້ວຢູ່ນະ ໃນເຮືອນນັ້ນ ບໍ່ເຫັນ. ເສຍແທ້ໆ ຄິດໃນໃຈເສຍ. ເອົາ ສະບາຍດີກ່ອນເອື້ອຍ. ສະບາຍດີ. ໂດຍ ສະບາຍດີ. ເຮັດຫຍັງກິນນໍ? ໂອ້ ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ບ້ານ. ໂອ້ ໜໍ່ໄມ້ພໍ່ບ້ານ. ໜໍ່ໄມ້ໄພບ້ານ ແມ່ນ ໜໍ່ໄມ້ພໍ່ບ້ານ. ສະຫວັດດີຄັບ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ຫາກໍມາແຕ່ຫຼິ້ນບໍ່ຫຳ? ໂດຍ. ມື້ນີ້ໄປເດີນຂຸດຂີ້ລໍເຂົ້າວຽກສອງ. ສະບາຍດີ ສະບາຍດີແດ່. ບໍ່ເຫັນນ້ອງແລ້ວ ເຫັນນ້ອງ. ເຂົ້າວຽກສອງ. ສະບາຍດີ. ງາມເວີຍ ສະບາຍດີ. ເຈົ້າເຮັດໃຫ້ນ້ອງເບິ່ງດູ ເຮັດແບບນີ້ຫວາ. ສະບາຍດີເຈົ້າ ສະບາຍດີຫຳ. ສະບາຍດີ. ນີ້ເຮັດຄືອ້າຍເດີ. ຕີນ ຕີນ. ນີ້ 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 ເປັນຫຍັງພໍ່ແມ່ພີ່ນ້ອງ ເຊົາແລ້ວບໍ່ນີ້? ໂດຍ. ໂອ້ ພົ່ນໃສ່ຢາ. ໃສ່ຢາອີ່ຫຍັງອັນນີ້? ກໍບໍ່ໄດ້ພົ່ນຕິ ແກະອອກ. ໂອ້ ພົ່ນເອົາບໍ່? ມັນແກະ. ໂອ້ ແກະເອົາ. ຄັນບໍ່ຫຳ? ວ່າໄວ້ ສະບາຍດີ ວ່ານັ້ນນີ້. ສະບາຍດີ. ສະບາຍດີ ເຮັດແນວນີ້ ສະບາຍດີ. ຈັບນ້ອງ ຈັບນ້ອງ. ຈັບນ້ອງເດີ ລະວັງນ້ອງຫົວສັກເກັ່ງເດັ່ງ. ເອົາໄປພີ່ນ້ອງ. ບໍ່ແລ່ນເນາະ. ບ່າວຫຍັງ ບ່າວຫຍັງ? ຊື່ເພິ່ນວ່າບ່າວຫຍັງ? ບ່າວ ແສນ. ບ່າວແສນ. ອ້າຍຈື່ນ້ອງວ່າບ່າວແລນ. ບໍ່ເຫັນນ້ອງ. ບໍ່ນັ້ນນະ ຄືບໍ່ເຫັນ. ແຕ່ເບິ່ງບັດລາວໃຫຍ່ລາວຊິງາມກວ່າໝູ່ເດ້ນີ້. ນະ ຕາແພງກວ່າໝູ່. ບັດອ້າຍແລ້ວຊິໄດ້ລ້ຽງນ້ອງເນາະ. ຫັ້ນ ຫັ້ນ ຫັ້ນ. ຜູ້ນີ້ເດ້ຫັ້ນ ຜູ້ນີ້ກໍເປັນຕາແພງຄືກັນ ເພິ່ນນ້ອງບໍ່ ເພິ່ນໃຫຍ່ເນາະ. ເລັກຄົນເທ່. ສະບາຍດີ. ສະບາຍດີ. ເອົ້າ ພໍ່ແມ່ພີ່ນ້ອງ ດຽວອ້າຍເພິ່ນຊິມາເປີດກ້ອງ ເຮົາກະຄ່ອຍອັບເດດອີກເທື່ອໜຶ່ງເນາະ. ໂອ້ ໂຕ ນີ້ແຫຼະ ຫຼັງຈາກທີ່ເພິ່ນບໍ່ມີຕຽງ ບັດນີ້ເພິ່ນມີຕຽງກັນ ມີໝ່ອງນັ່ງໝ່ອງເຊົາ ໝ່ອງເຮັດຢູ່ເຮັດກິນ ພໍ່ແມ່ພີ່ນ້ອງ ຄັກຫຼາຍ ມີໝ່ອງເຮັດຢູ່ເຮັດກິນຄັກແນ່ແລ້ວ ໄດ້ນັ່ງຕ້ອນຮັບຂັບແຂກ ພໍ່ແມ່ພີ່ນ້ອງ ຖືວ່າຄັກເຕີບແລ້ວບາດນີ້. ແຕ່ຍັງເຫຼືອແຕ່ໝ່ອງດິນເພິ່ນ ບ່າວນົງຄິດວ່າຖ້າດິນກວ້າງສ່ຳເຮືອນເພິ່ນ ລະດັບສ່ຳນີ້ພໍດີ ກວ້າງສ່ຳນີ້ ອັນນີ້ແຄບໂພດ ບ່ອນເພິ່ນຊິຂາຍຫັ້ນເນາະ ມັນກໍເລີຍເຮັດໃຫ້ ບັດນີ້ຂາຍກໍຂາຍທາງໃນພຸ້ນແມ່ພີ່ນ້ອງ ພຸ້ນທາງໃນພຸ້ນ ມັນກໍຈັ່ງໃດແຫຼະ ມັນກໍຄືວ່າ ເຂົ້າໄປໃນໂພດ ມັນແອອັດວຸ່ນວາຍ ບາງຄົນວ່ານະ ໝ່ອງນີ້ແຫຼະພໍດີ ໃນໃຈຢາກໄດ້ຂ້າງໜ້ານະແມ່ພີ່ນ້ອງເນາະ ຄືເລີຍຂ້າງໜ້າ ຊື້ຂ້າງໜ້າໃຫ້ມັນແລ້ວຊະ ຊື້ຂ້າງໜ້າເລີຍ ຫຼືບາງຄົນມີ ເອື້ອຍເພິ່ນນະ ມີຄົນຈະຂາຍທາງພຸ້ນ ແຕ່ກໍບໍ່ແນ່ໃຈວ່າເຂົາຊິຂາຍແທ້ບໍ່. ອັນທີ່ດິນນີ້ຫຼາຍຄົນຊິຂາຍ ແຕ່ວ່າຈັ່ງໃດແຫຼະ ແຕ່ວ່າມັນ ມັນແພງເນາະ 6 ລ້ານ 10,000 10,000 ເນາະ ໄປພີ່ນ້ອງ ເອົ້າ ໄປພີ່ນ້ອງ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ໄປທັກທາຍອ້າຍເພິ່ນກ່ອນ ແລ້ວຄ່ອຍຈົບຄລິບເດີ. ມື້ນີ້ມາຫາເອື້ອຍເພິ່ນຄືເກົ່າແຫຼະ ດຽວຄ່ອຍຕໍ່ບ່ອນຊິໄປເບິ່ງດິນນັ້ນແຫຼະພີ່ນ້ອງ ແລ້ວຄ່ອຍວ່າກັນ ສະບາຍດີເດີ ເດີ ນະ ພໍດີອ້າຍເພິ່ນກໍມາ ມາບ້ານແມ່ສຸຫາ ເຮືອນທາງ ເອື້ອຍນວນເພິ່ນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ສະບາຍດີເດີອ້າຍ. ໂດຍ ສະບາຍດີເນາະ. ພົບພໍ້ກັນອີກຄືເກົ່າ. ໂດຍ ຕອນແລງເນາະ. ພີ່ນ້ອງເອີຍ. ໂດຍ ເນາະ. ໂຕມາ ເອົ້າ ເຂົ້າມາພ້ອມກັນ ບໍ່ ເຈົ້າມາຮອດກ່ອນບັດນີ້ເນາະ. ປ້າ ອັນບິນມາ ທາງລັດ. ມາທາງລັດບໍ່? ໂດຍ ທາງລັດທົ່ງນາ ກະເລີຍມາ ໃຊ່ ມາໂຄ້ງເຂົ້າມາທາງນີ້. ໂດຍ ທາງນີ້ມັນຊິເວີງແດ່ ໄກ ທາງນີ້ກະໃກ້ໆ ບໍ່ໄດ້ໄກປານໃດ. ທີ່ບໍ່ແຊນເຂົ້າມາມື້ນີ້ກະຊິມາ ທາງເອື້ອຍເພິ່ນພາໄປເບິ່ງດິນໝ່ອງເຮົາ ອັນ ໄປເບິ່ງມື້ນັ້ນແຫຼະ. ໂອ້ ໃຫ້ເຈົ້າຂອງເພິ່ນໄປນຳເດີ ເອື້ອຍນີ້ເດີ. ໃຫ້ເຈົ້າຂອງເພິ່ນໄປວັດໄປແທກ. ນີ້ກໍມີເພິ່ນຢາກຖາມ. ຮະ? ດິນບ່ອນ ເອົາແຫຼະ ມີໝ່ອງໃໝ່ເລີຍ. ເທົ່າໃດ ເພິ່ນວ່າ 6 ລ້ານ. ອໍ ດິນກວ້າງເຕີບ. 6 ລ້ານ. ເຈົ້າຂອງຢູ່ຫັ້ນເລີຍບໍ່? ຢູ່ເຮືອນເຈົ້າຂອງ. ອໍ ເອົາ ບັດດິນຕົວນັ້ນໄດ້ເລີຍບໍ່ ມັກບໍ່? ມັກ ເຈົ້າຂອງມັນຢູ່ພຸ້ນ. ເຈົ້າຂອງມັນຢູ່ໄກບໍ່? ເພິ່ນ ຢາກຂາຍເທົ່າໃດນະ? ເພິ່ນວ່າ 30,000. 30,000 ໄດ້ບໍ່ນີ້? ໂດຍ ເອົາແລ້ວ ຂຶ້ນໄປເລີຍແທ້. ລາຄານີ້ອັບເດດຕະຫຼອດ. ລາຄາຄືອັບເດດເລື້ອຍແທ້. ໂອ້ ໃສ່ໄມກ່ອນເດີ. ປາດໂທ້ 30,000 ພໍ່ແມ່ຂ້ອຍ. ໄປເບິ່ງເຮືອນວຽງ. ເຮືອນຕົວນີ້ບໍ່? ຕົວ 6 ລ້ານນີ້. 6 ລ້ານ. ໂອ້ ອາດແພງໂພດ ເອື້ອຍເພິ່ນກໍປ່ຽນໃຈຄືກັນ. ບໍ່ ລາຄາບໍ່ຢູ່ຈຸດເກົ່າ ມັນເປັນຫຍັງຄືບໍ່ຢູ່ຈຸດເກົ່າ? 30,000 ນີ້ຫຼາຍບໍ່ ຫຼືຈັ່ງໃດ? ຈັກລະ ເພິ່ນແທກໃຫ້. ໂອ້ ຈັກແມັດຄູນຈັກແມັດ? ຈັກເດີ. ນະ ຕົວນີ້ເດ້ ເຮົາບໍ່ຮູ້ເນາະ. ເຈົ້າຕ້ອງຖາມເຈົ້າຂອງເຂົາ ຂ້ອຍ ອັນນັ້ນ ອັນນັ້ນແຫຼະ ວ່າຊັ້ນ ວ່າຢາກຄຸຍກັບເຈົ້າຂອງເພິ່ນນະ. ໄປ ໄປ ເຈົ້າໄປນຳ ຫາຍາພໍ່ໄປ ໃຫ້ລາວມາພີ້ເດີ. ຍາແມ່ບໍ່? ຍາພໍ່ເດີ. ຍາພໍ່ບໍ່? ໄປ ພໍ່ເຖົ້າໄປຫາ. ບໍ່ ຄຸຍກັນກ່ອນ ເພິ່ນຊິຂາຍແນວໃດກັນແທ້ ເຮົາກໍຢາກຮູ້ຈັກຊັດເຈນນະ. ໄປລະ ໄປ ຕອນນັ້ນເຮົາເອົາວ່າ ໄປໂລດລະ ໄປໂລດ. ເພາະວ່າຕອນນັ້ນເຮົາສູ້ບໍ່ໄຫວ ເຮົາກໍມາເບິ່ງຕົວນີ້. ແມ່ນ. ອັນນີ້ພໍ່ ບ່າວແສນ. ໂດຍ ສະບາຍດີ ສະບາຍດີ. ຮອດແຕ່ໄວ ຄືໄວແທ້ບໍ່? ປາດໂທ້ ຂີ່ລົດລັດປ່າລັດດົງ. ໂອ້ ເພື່ອປະຢັດເວລາ. ຄືຂີ່ຫຼາຍ ລຳກົ້ນຂ້ອຍມາ ວ່າໄດ້ຄືຮອດກ່ອນວ່າຊັ້ນ. ແມ່ນບໍ່? ມາທາງໃດພີ່ບໍ່? ແມ່ນ ມາທາງນີ້ ອອກນາເພິ່ນ ຂ້າມຫ້ວຍ. ຂ້າມຫ້ວຍມາ. ໂດຍ ມັນມີເຂື່ອນ ກໍເລີຍຂ້າມ ເປັນທາງລັດທາງນ້ອຍ. ໂດຍ ໂດຍ ໂດຍ. ລົດໄຖໄປໄດ້ ລົດຈັກໄປດີ. ແຕ່ວ່າຢູ່ຄືໝ່ອງວ່າກ່ອນພຸ້ນ ມາທາງພີ້ ທາງວັດ. ແມ່ນ. ຕ້ອງເອົາລົດໃຫຍ່ລົງມາທາງນີ້ເດ້. ທາງນີ້ມັນຊິໄກໄປພີ່ນ້ອງ ໄກອີ່ຫຼີ. ຕ້ອງໄດ້ໂຄ້ງເນາະ. ແມ່ນ. ເປັນໄດ້ທາງເອື້ອຍເພິ່ນນັ້ນແຫຼະບໍ່? ຫາໝ່ອງໄດ້ແລ້ວບໍ່? ເພິ່ນກຳລັງຈະພາໄປເບິ່ງທີ່ດິນ. ໝ່ອງອັນທີ່ວ່າໂລ່ງໆຫັ້ນບໍ່? ແມ່ນ. ເມື່ອກີ້ໄດ້ຍິນແວ່ວໆວ່າລາຄາອັບເດດຂຶ້ນແລ້ວ. ອັບເດດຂຶ້ນອີກແລ້ວ. ອັບເດດອີກແລ້ວ. ເປັນລາຄາເທົ່າໃດບາດນີ້? 30,000. 30,000. ແມ່ນ. ວານນີ້ບ່າວນົງມາຖາມເອື້ອຍນະວ່າ 20,000. ມື້ນີ້ໄດ້ຍິນວ່າ 30,000 ອັບເດດຄູ່ມື້ເນາະ. ສ່ຳກັນ ຂຶ້ນໄວແທ້ລະ ສ່ຳກັນລາຄາຄຳເນາະ. ໂອ້ຍ ບໍ່ ຄືດຽວກັບອັນໃນບ້ານ ອັນຂ້ອຍຖາມມື້ນັ້ນແຫຼະ. ໂອ້ ຕິດເຮືອນນັ້ນວ່ານ້ອງເອີຍ. ໂດຍ ໂດຍ. ເພິ່ນວ່າມື້ນັ້ນວ່າ 50,000 ອັນນັ້ນ 5 ລ້ານ. ໂດຍ. ມາໄປຖາມ 6 ລ້ານບາດນີ້. ໂອ້ ຂຶ້ນອີກແລ້ວ ຂຶ້ນເທື່ອລະລ້ານ. ໂອ້ ອັນນີ້ຂຶ້ນເປັນໝື່ນເລີຍບາດນີ້. ເຮົາຕ້ອງຟ້າວຊື້ແລ້ວຊັ້ນເນາະ. ອໍ ຄັນຊັ້ນມັນຊິຂຶ້ນ. ແຕ່ວ່າເພິ່ນວ່າກວ້າງໆເທົ່າໃດ? ອັນນີ້ແຫຼະເພິ່ນວ່າບໍ່ແນ່ໃຈ ເພາະວ່າເພິ່ນຢາກໃຫ້ເຈົ້າຂອງດິນມາກ່ອນ ແລ້ວກໍມາແທກມາວັດເບິ່ງຄັກແນ່. 30,000 ມັນໄດ້ເທົ່າໃດ? ໂດຍ ໂດຍ. ແບ່ງຂາຍໄດ້ບໍ່? ຢ້ານແຕ່ເວົ້າວ່າ 30,000 ແບບເວົ້າລວມໆເລີຍຫັ້ນນະ. ອໍ ລວມເບິດອັນບໍ່ຈັກເນາະ. ຢ້ານຢູ່ ຫຼືອາດຈະເຄິ່ງໜຶ່ງແບບນີ້. ກໍຕ້ອງໄດ້ໄປວັດແທກເບິ່ງເນາະວ່າ ໂດຍ ຂາຍຈັກແມັດຈັກແມັດນີ້ ໃນລາຄາເທົ່ານີ້ເທົ່ານັ້ນນະ. ແມ່ນ. ວ່າໄດ້ບໍ່ເນາະ. ຖືກ ຖືກ. ເພິ່ນປຶກສາໃຫ້ທາງເອື້ອຍເພິ່ນເນາະ. ແມ່ນ. ຢາກແບ່ງຂາຍຊື່ໆນະ ແບ່ງຊື້ ອັນນີ້ເພິ່ນເວົ້າກວມໄວ້ເລີຍ ຢ້ານວ່າຈັ່ງຊີ້. ໂດຍ ໂດຍ. ອ່ະ ເຮົາໄປເບິ່ງບັນຍາກາດ. ໄປໆ ໄປ ພີ່ນ້ອງ ເຮົາເວົ້າຫຼາຍ ເຮົາກໍຊິພຸ້ນແຫຼະ. ໂດຍ. ສະຖານທີ່ຈິງເລີຍບາດນີ້ເນາະ. ໂດຍ. ເອົ້າ ຕາເວັນກໍ ເນາະ ໃກ້ຊິຕົກດິນແລ້ວ ພີ່ນ້ອງ. ໄປເບິ່ງບັນຍາກາດນຳກັນເດີ ພີ່ນ້ອງ ຕິດຕາມໄປນຳກັນວ່າຊິໄດ້ລາຄາເທົ່າໃດ ແລະ ຊິໄດ້ຫຼາຍສ່ຳໃດເນາະ. ເອົາໄວ້ພີ່ນ້ອງ ເສັ້ນທາງທີ່ຈະໄປເບິ່ງດິນ ກໍຊິປະມານນີ້ແຫຼະ. ໂອ້ ທາງໃນມັນຈະເປັນສະລັມເລີຍນະ. ສະລຳ ມັນກໍເລີຍແບບ ເກົ່າ ພີ່ນ້ອງເອີຍ ບໍ່ບັດ ຮອດຍາມໜາວເລີຍເນາະ ນັ່ງໃກ້ກອງໄຟເລີຍເນາະ ຮອດຍາມໜາວແທ້ແລ້ວບາດນີ້ວ່າ ໜາວແລ້ວ ນັ່ງໃກ້ກອງໄຟເລີຍເນາະ ເຊົາຝົນແລ້ວ ຊິເລີ່ມໜາວແລ້ວບາດນີ້ ຊິໄດ້ແລ້ວ ເພິ່ນໄດ້ບໍ່ກ່ຽວເຂົ້າກ່ຽວນ້ຳ ຍັງ ຍັງຢູ່ເນາະ ນັ້ນແຫຼະ ໂດຍ ຮອດໝົດແລ້ວ ເຂົ້າຄືຊິງາມນີ້ເນາະ ກໍບໍ່ໄດ້ງາມເລີຍ ເຂົ້າກໍບໍ່ຫຼວງຫຼາຍນະ ເອົາ ດຽວໄປພຸ້ນກ່ອນເດີ ໂດຍ ໂດຍ ຕະ ຫາໃຜກັບໃຜບໍ່ຢູ່ ເຈົ້າຂອງດິນບໍ່ຢູ່ ໃຫ້ເພິ່ນນະ ເອົາ ໄປເບິ່ງໝ່ອງໃໝ່ ເຂົ້າມາທາງໃນນີ້ກໍຢາກວຸ່ນວາຍ ຄືເພິ່ນວ່າແຫຼະ ສຽງພອກສຽງເພງກໍຫຼາຍແທ້ພີ່ນ້ອງ. ເອົາ ເຈົ້າຂອງດິນມາແລ້ວພີ່ນ້ອງ ເພິ່ນຊິແບ່ງສ່ຳໃດ ໃນລາຄາສ່ຳໃດ ຢ້ານ ສ່ຳກັບມື້ວານນີ້ແຫຼະພີ່ນ້ອງ. ນີ້ຄານີ້ແຫຼະລະ ອໍ ດິນແມ່ຢູ່ນີ້ເນາະ ຄານີ້ແຫຼະ ຄາປຸງຕົວນັ້ນ ນີ້ແຫຼະຫຼັກນີ້ເດ້. ອໍ ຫຼັກ ຄາຫຼັກນີ້ ເຮົາກໍໄປພຸ້ນ ແລ້ວກໍໄປພຸ້ນ ອັນນີ້ກໍເຮືອນນັ້ນ ອັນນີ້ບໍ່ແມ່ນບໍ່ ຂ້າງນີ້ບໍ່ແມ່ນບໍ່ ບໍ່ ຂ້າງນີ້ໄປພຸ້ນ. ໂອ້ ແຕ່ຄານີ້ໄປນີ້ ໄປພຸ້ນ ຮອດພຸ້ນ. ອັນນີ້ກໍແມ່ນແລ້ວນີ້ ອັນນີ້ກໍແມ່ນໝົດ ອັນນີ້ກໍແມ່ນ ແມ່ນໝົດ. ໂອ້ ຊິຂາຍທາງໃດບາດນີ້ ຊິຂາຍທາງໃດ ອັນນີ້ແຫຼະ ບ່ອນນີ້ແຫຼະ ຜົວ ເຂົາ ເຮືອນລາວຊິຂາຍພໍດີເຮືອນນະ ພໍລົມເຮືອນຫັ້ນ ພໍດີລົມເຮືອນ. ທຳ ບໍ່ ອັນ ບໍ່ ເວົ້າມາໂລດວ່າປະມານຈັກແມັດເກາະ ມາເຈົ້າປະມານເບິ່ງ ມາເຈົ້າເຮືອນລູກເຂົາບໍ່ຮູ້ຈັກແມັດ ປະມານເຮືອນໂລດນີ້. ຢູ່ພຸ້ນຫັ້ນກໍແມ່ນ ຫາກັນຄານີ້ ຄານີ້ ເຈົ້າໄປເຮັດເບິ່ງຫັ້ນ ນີ້ສ່ຳນີ້ເນາະ ນີ້ຫຼັກອັນນີ້ 15 ຄູນ 20 ຄູນ 20 ອໍ ພຽງເນາະ ບອກຄວາມກວ້າງ ບອກລາວປະມານໃດຫັ້ນ 15 ຄູນ 20 ລາວກໍບໍ່ຮູ້ດອກ ຕ້ອງວ່າ ຈາກຫົວນີ້ໄປຫາໃສຫັ້ນ ລອງອັນຊີ້ເບິ່ງຢູ່ ຊິແທກເບິ່ງນີ້ ລອງຊີ້ເບິ່ງແມ່ ເອົາໄມ້ປັກເບິ່ງ ປະມານເດ້ແມ່. ປະ ເອົາໄມ້ປັກເບິ່ງ ເອົາໄມ້ປັກເບິ່ງຢູ່ ດຽວລູກຊິແທກເບິ່ງບາດນີ້ ວ່າມັນຕ້ອງແມ່ນ ຕ້ອງແມ່ນເນາະ ເຈົ້າຢືນເບື້ອງນີ້ ເຈົ້າຢືນ ຕາຢືນນີ້ບໍ່? ເອົາ ເອົາ ເຈົ້າຢືນທາງນີ້ ເອົາ ຂ້ອຍຊິຕາຢືນໝ່ອງນີ້ ເອົາ ເອົາຄົນເປັນຫຼັກເດີບໍ່? ເປີດຫາກອງກໍ ເກົ່າເປີດແລ້ວເນາະ ເປີດຢ້ານເຂົາໄດ້ຍິນຄຳເວົ້າຂ້ອຍຫັ້ນ ເປັນຈັ່ງໃດເນາະ ເອົາ ບໍ່ຮູ້ໄດ້ຄຳເວົ້ານະ ມັນໄດ້ຍິນຄືເກົ່າ ລາຄານີ້ນີ້ ອ້າຍສາລີໄປຢືນໝ່ອງນັ້ນ ເອົາ ຕາຢືນໝ່ອງນັ້ນ ຄານີ້ຈະຢືນເດີມານີ້ຈ້າ ຂ້າເຊິງລາວຢືນນະ ຕົງຂ້ອຍບໍ່? ໝ່ອງທີສອງບາດນີ້ ນີ້ອ້າຍນີ້ຊື່ນີ້ຕົງໄປພຸ້ນ ແລ້ວກໍນີ້ກໍມາມົນທົນແບບນັ້ນ ອັນນີ້ກໍມາມົນທົນເລີຍ ວົງ ອັນນີ້ບໍ່? ຢືນຢູ່ເດີ ຢືນຢູ່ເດີບາດນີ້ເດີ. ບໍ່ສາລີ ມັນຄືອຽງໄປພຸ້ນນະ ບ່າວສາລີ. ມັນຄືສຽງເນາະ ມັນສຽງ ເຈົ້າຕ້ອງຫຍັບມາພີ້ເລີຍ. ອັນນີ້ ໂອ້ຍເນາະ ຍອມໄດ້ແບບນີ້ກໍໄດ້. ແມ່ໄປເສຍດິນຄູ່ເມືອງຄູ່ປີ ເສຍດິນໄປປີ. ເພິ່ນກຳລັງແທກທີ່ດິນໃຫ້ໄປພີ່ນ້ອງ. ຂອບທອງບໍ່ນີ້ ແມ່ນບໍ່ແມ່? ເພິ່ນ ເອົາໄປແລ້ວກໍຕັດກ້ອງເຮົາ ຢູ່ນີ້ເນາະ ອີກໜ້ອຍເນາະ 10 ແມັດ 10 ແມັດພໍດີໄປພີ່ນ້ອງ. ດຽວເຮົາຈະເອົາເຊືອກ ເຮົາຈະເອົາເຊືອກນີ້ເອົາໄວ້. ກໍເຈົ້າຢູ່ຫັ້ນ ເຈົ້າໄປ. ເກົາເປາະໜ້ອຍໜຶ່ງ ວາງໄວ້ກໍໄດ້. ຫາ ດຽວ ບວກເບິ່ງກ່ອນ ບວກເບິ່ງກ່ອນ. ບໍ່ເຫັນກຳລັງ ກຳລັງຜູ້ໃຫຍ່ຮູ້ນຳ ກຳລັງຜູ້ໃຫຍ່ຮູ້ນຳ. ເຊີນເຂົ້າມາເດ້ ໃຫ້ເຂົາມາຮູ້ນຳ. ແຕ່ນີ້ໄດ້ບໍ່? ດຽວນີ້ເດີນມາໄດ້. ດຽວໄປກິນໄປເນາະ ໄປມາເວັນແຫຼະ. ຄືຄົນທີ່ຂີ່ລົດມານັ້ນບອກວ່າ 9 ແມັດ ຊິເບິ່ງທາງນີ້ບໍ່? ຄັນຊິເບິ່ງທາງນີ້ແລ້ວຊິບໍ່ເສຍເວລານຳ. ເບົາ 9 ແມັດ 50. ບ່າວນ້ອງກໍຖືວ່າເປັນຄຳເວົ້າທີ່ຮຸນແຮງເຕີບໃຫ້ພີ່ນ້ອງ ຄົນທີ່ຂີ່ມໍໄຊມາເມື່ອກີ້ເນາະ ຄືບໍ່ພໍໃຈນີ້ແຫຼະ. 10 ແມັດໂດດນີ້. ນີ້ ຄືນີ້ 10 ແມັດ ນີ້ ພໍດີ 10 ແມັດບາດ ແລ້ວເຮົາຈະເອົາເຊືອກຍິງເອົາບໍ່ໄດ້ ກໍຮອດລາວໄປຢູ່ຫັ້ນ ບ່ອນເທິງລາວ ໄດ້ມັນ ໄດ້ສາກຢູ່ບໍ່ແຫຼະ ມາທາງນີ້ ຍັງບໍ່ທັນໄດ້ສາກເນາະ ແຕ່ເຮົາກໍຍັງເອົາຂ້າວກ່ອນ ເອົາດອກ ບໍ່ ທີ່ນີ້ ຫາເນາະ ເອົາພີ້ໆ ໄດ້ ຈະຮອດພຸ້ນໄດ້ ໃຫ້ ໝ່ອງນີ້ບໍ່ ໝ່ອງນີ້ ໝ່ອງເປັນຂຸມນີ້ ໝ່ອງເປັນຂຸມ ນັ້ນແຫຼະ ບັດນີ້ເຮົາ ມາບອກເດີ ອໍ ນີ້ບໍ່ ນີ້ ນີ້ ປັກໄວ້ເລີຍ ນີ້ ນີ້ ກະໂຕນີ້ລົດຂຸມນີ້ ໄປເດີ ສັກໄວ້ ເບື້ອງນີ້ຂອງຂ້ອຍ ອັນນັ້ນ ອັນນີ້ຈະວ່າບໍ່ກວ້າງ ຄື 30 ປຸກ ຍາວ ຢ່າລະລຶງ 7 ແມັດ ອັນນີ້ 7 7 ແມັດ ທາງພຸ້ນ 10 ທາງນີ້ 7 7 ຄູນ 10 10 ຄູນ 7 7 ຄູນ 10 ເນາະ ເດີ ທາງນີ້ເດ້ ເອື້ອຍບອກເດີ ຈັ່ງໃດວ່າອຽງຫາດິນຈະໄດ້ 30 ປຸກນີ້ ປຸກ ດຽວວ່ານີ້ ປຸກອັນນີ້ກໍເຫຼືອອີກນີ້ ນີ້ ແຕ່ວ່າບໍ່ກວ້າງ ກວ້າງເດີ ມັນຈະເຈາະໄປໄດ້ນະ ມັນເຈາະໄປເຈາະໄດ້ ໄມ້ນ້ອຍເດີ ອາໂຍ ເອົາ ຮອດຫຼັກເລີຍ ເຮີ້ຍ ສຸດແລ້ວ ເອົາລົງ ເອົາລົງ ຖືກບໍ່? ຕ່ຳຕິລະ ເອົາລົງຕ່ຳຕິ ເອົາລົງມາເບື້ອງນີ້ ເອົາລົງທາງນີ້ ມັງຍົມເບື້ອງນີ້ຕິລະ ໂອເຄ ທາງໃນ ມັນຍັງຊິວັດໄວ້ຢູ່ເລີຍ ອັນນີ້ກໍເຂົ້າ ເອົາເຂົ້າ ກົກມັງຍົມກໍມີຫັ້ນແລ້ວ ຢ່າຄູ່ແມັດຊື່ໆ ຕອນນີ້ ກົກມັງຍົມກໍມີແລ້ວນະຫັ້ນນະ ເຫຼືອຫຼັກເດ້ນີ້ ນີ້ ຫຼັກໝົດດິນ ອໍ ຍັງ ຖືກ ຖືກ ແມັດ 11 ແມັດ ດີໆ ເບິ່ງເຂົາເຮັດຫຍັງຫັ້ນ ທາງນີ້ 11 ທາງພຸ້ນ 10 ທາງນີ້ 7 ກວ້າງຢູ່ ກວ້າງ ກວ້າງເຕີບ ກວ້າງເຕີບ ເພີ່ມອີກອັນນ່ະ ນີ້ ແຕ່ວ່າລູກເອີຍ ພັນວ່າ ຄັນປຸກອັນນັ້ນ ຫົວທາງນີ້ກັບທາງນັ້ນ ເດີນບ້ານ ສະບາຍ ເອີຍ ຫົວໄປຢັນໃສ່ຫົວນະ ຕີນໄປຢັນພຸ້ນນະ ເປັນຫຍັງ ປິ່ນໄປທາງພຸ້ນຫົວ ຕີນລົງມາພີ້ ຈັກ ນີ້ໄດ້ ໂອ້ ອັນນັ້ນນີ້ 10 ເນາະ ອັນນີ້ 11 ຂ້າງໜ້າມັນຍັງບໍ່ທັນວ່າຂຶ້ນເນາະ ມັນແຮງກວ້າງ ແຕ່ມັນກວ້າງ ມັນກໍເຈ ເຂົາໃສ່ ເອົາລະວັດເບິ່ງວ່າແທ້ນີ້ ເພາະວ່າທາງນີ້ 7 ທາງນີ້ເນາະ ແມ່ນ ໂອ້ ຍ 7 ນີ້ 11 ນີ້ 10 ໃຫ້ມັນຮອດ 10 ບໍ່ເປັນຫຍັງເນາະ ຂະຫຍາຍອອກ 10 ໃຫ້ມັນຮອດ 10 ນະ ໃຫ້ມັນ 10 10 ຊິເນາະ ມັນຄືຍາກແທ້ເນາະ ລຸ້ນກັນເດີນະ ຍັງໄປອີກບໍ່ໄດ້ບໍ່ແມ່? ຢາກເດ້ ມັນທົນບໍ່? 10 ຄູນ 10 ຂ້ອຍກໍເຂົາວ່າແທກໄວ້ຊື່ໆໄດ້ນີ້ ພໍຜົວກໍຍັງບໍ່ຮູ້ເດີ ບໍ່ ພໍມາ ໄວ້ຊື່ໆນີ້ ໃຊ່ບໍ່ຊື່ໆ ຜົວຂ້ອຍບໍ່ຮູ້ ຂ້ອຍກໍບໍ່ສຸດເດີ ໂອ້ ຜົວຊົນລູກເດີ ຫາກລູກຫັ້ນບອກວ່າແລ້ວ ແມ່ເອີຍ ເວົ້າ 30,000 ລູກສາວຂ້ອຍເວົ້າ 30,000 ເພິ່ນວ່າ ແມ່ເອີຍ 30,000 ຊ່ຳນີ້ນີ້ບໍ່? ປຸກເຮືອນຫັ້ນແລ້ວ ແທກເອົາ ໂອ້ ມົນທົນຫັ້ນແລ້ວ ມົນທົນກໍໃຫ້ ຄຳວ່າກໍຢ່າງໜ້ອຍກໍໃຫ້ມັນໄດ້ອັນ ເອື້ອຍວ່າພີ່ເອື້ອຍ ໄມ້ເອື້ອຍເດີ ໄດ້ກໍໄດ້ ຂ້ອຍກໍບໍ່ໄດ້ຮ້າຍ ໃຫ້ມັນ ໃຫ້ມັນໄດ້ ຄຳວ່າໄດ້ກໍໃຫ້ມັນ ທາງນັ້ນກໍ 10 ທາງນີ້ກໍ 10 10 ຊະ ທາງນີ້ກໍ 10 ເນາະ ໃຫ້ມັນມົນທົນທີ່ຫັ້ນນະ ໂດຍ ນັ້ນແຫຼະ ບັດແລ້ວກໍ ແທກໃໝ່ແລ້ວແຫຼະ ເອົາ 10 10 10 10 ໝົດ 10 10 ຄູນ 10 10 ເບື້ອງນີ້ 10 ເບື້ອງນັ້ນ 10 ກໍໄດ້ ໂດຍ ວ່າໄດ້ດອກ ຖືກ ຖືກ ໃຫ້ມັນແບບວ່າ ໃຫ້ມັນແບບມົນທົນທີ່ໂລດນະ ໂດຍ ແບບວ່າ ອຽງຊ້າຍອຽງຂວາເນາະ ມັນຈັ່ງບໍ່ອຽງຊ້າຍອຽງຂວາ ເອົາໄມ້ຂຶ້ນງ່າຍໄດ້ບໍ່ລະ ມັນກະພໍໄດ້ປຸກເຮືອນປຸກຊານຢູ່ເນາະ ແຕ່ວ່າລາຄານີ້ຕິ ຂ້ອຍຊື້ ລົດບໍ່ໄດ້ບໍ່ແມ່? ລາຄາຫຍັງ? ລົດບໍ່ໄດ້ບໍ່? 25,000 ບໍ່ໄດ້ບໍ່? ກະຖາມຜົວຂ້ອຍມາຈະໜ້ອຍ ວ່າບໍ່ໄດ້ ໂອ້ ສາວຢາກໄດ້ຄັນຊ່ຳນັ້ນ ໂດຍ ຫາກກະຫຼຸດໄດ້ກະຫຼຸດ ຂ້ອຍກະບໍ່ເວົ້າດອກລູກເອີຍ ແມ່ນະ ໂອ້ ວ່າລູກຂໍວ່າ ໂອ້ຍ ຫຼຸດຄືວ່າແມ່ກະຕາມໃຈລາວ ຄືວ່າເງິນເຮົາທີ່ຊິບໍ່ພໍວ່ານີ້ ຄັນວ່າແພງຫຼາຍກະ ວ່າບໍ່ແພງ ເຮົາມີເງິນຢູ່ ເທົ່າໃດ? ມີເງິນຢູ່ 6 ລ້ານໜຶ່ງຕອນນີ້ນະ ໂອ້ຍ 6 ລ້ານກະ 10,000 10,000 ໂອ້ ບໍ່ພໍ 30,000 ບໍ່ພໍແລ້ວເນາະ ບໍ່ພໍ ກໍບໍ່ຈັກແລ້ວ ໃຫ້ຜົວລາວມາກ່ອນ. ແຕ່ວ່າຍັງບໍ່ທັນໄດ້ເທື່ອ ໄດ້ຍິນຄ່າວໆ ຕອນນັ້ນຄືຈັ່ງວ່າສອງສາມລ້ານໜຶ່ງວ່າ ລາວມາວ່າໂລດ ຈັກແລ້ວ. ອັນນັ້ນດິນ ອັນນີ້ຟັງເອົາ ຊ່ວຍຂ້ອຍກໍບໍ່ສຸດ ລູກສາວໄດ້ດິນ ລູກສາວຊື້ເດີ ໄອ້ນວນນະບໍ່ຮູ້ເດີ ໄອ້ນວນນະບໍ່ຮູ້ຈັກຫຍັງ ດິນລູກສາວໄດ້ ດິນລູກສາວ ປາກລູກສາວໄດ້ບອກວ່າແມ່ເທົ່ານັ້ນເທົ່ານີ້ເດີ ຄັນເຂົາຂໍເຮົາກໍຫຼຸດ ນັ້ນລາວເວົ້າຫັ້ນລູກ. ໂອ້ ແນວນັ້ນ ບໍ່ໄດ້ ກໍຄືຕອນນີ້ກໍໄດ້ຄຸຍກັບທາງເຈົ້າຂອງດິນແລ້ວ ແຕ່ວ່າກໍຍັງບໍ່ສຸດກັບທາງແມ່ເພິ່ນ ພີ່ນ້ອງເນາະ. ໂດຍ ຂຶ້ນຢູ່ກັບອັນລູກກັບຜົວເພິ່ນມາຕັດສິນໃຈໃຫ້ວ່າ ເສຍແລ້ວ ຈັ່ງໃນລາຄາເທົ່າໃດເນາະ. ຜູ້ບ້ານອີກຈັກໜ່ອຍນະ. ຄ່າໄປນັ້ນບໍ່? ເທົ່າໃດ ເທົ່າໃດ? ຜູ້ລະພັນ. ຮະ? ຜູ້ລະພັນ ທາງນີ້ພັນໜຶ່ງ ທາງທີ່ເຈົ້າຜູ້ຊື້ນະພັນໜຶ່ງ. ເຮົາກໍເສຍບໍ່? ເອົາ ເສຍຫັ້ນແຫຼະ ເຈົ້າຊື້ ເສຍຕາດິນກໍລະ ເສຍໃບຕາດິນເດ້. ເສຍສະເພາະແຕ່ຕອນເຮັດອັນນີ້ໃຊ່ຫວາ? ເສຍແຕ່ຕອນນີ້ແຫຼະ ໃບອັນນີ້ ແຫຼະ ເຮົາ ຊື້ ເຮົາເຊັນໃຫ້ຫັ້ນເດ້. ຊື້ຂາຍນີ້ ລາງເທື່ອມັນກໍນານ ລາງເທື່ອກໍບໍ່ໄດ້ແລ້ວ ໃນບ້ານກໍໄປພຸ້ນ. ໄດ້ ດຽວນີ້ເຂົາກໍປັກຫຼັກໃໝ່ເດ້. ບໍ່ມີບັນຫານະ ວ່າມີ ບໍ່ ດິນສະເພາະຂ້ອຍນີ້ ລູກຂ້ອຍຊື້ໄວ້ ມີໃບຕາດິນຂອບທອງຂ້າງໃນບໍ່? ມີຄົບຄັນ. ຕາດິນຢູ່ນຳຂ້ອຍນີ້ ໃບຕາດິນຊຸດນຳເຈົ້າ ກໍແລ້ວມາ ຜູ້ບ້ານຮັບຮູ້ນຳ. ກໍນັ້ນ ຂຶ້ນຊື່ເຈົ້າ ແລ້ວກໍພີ່ນ້ອງກັນກໍເວົ້າກັນນຳ. ກໍນັ້ນແຫຼະ. ຂ້ອຍຊິເຮັດໃຫ້ຍາກເດີ ເຮັດຕົວນັ້ນນີ້ເດີ. ຄູ່ມື້ນີ້ແບບວ່າເຂົາປັກໃໝ່ນະ ມັນຍາກໜ້ອຍໜຶ່ງ. ອີນວນຄືວ່າວານນີ້ມາແທກດິນຂ້ອຍ. ໂອ້ຍ ຫຼາຍຢູ່. ວານນີ້ໄດ້ ນະ ໄດ້ຍິນຂ່າວເພື່ອເຂົາວ່າເອົາເຮືອນຢູ່ນັ້ນແຫຼະ ເອົາເຮືອນ ຍັງໄປຖາມເບິ່ງກ່ອນ ຖາມເບິ່ງກ່ອນ. ອັນນັ້ນກໍຕອນເວົ້າກັບເອື້ອຍມັນວ່າ 6 ລ້ານ ໄອ້ 5 ລ້ານ ບໍ່ແສນຍ່າງໄປວ່າ 6 ລ້ານວ່າຊັ້ນ ຂຶ້ນນີ້ແຫຼະ ຂຶ້ນໄວຂຶ້ນວ່າ. ເຮືອນຫັ້ນນີ້ ໂອ້ຍເນາະ ເຮືອນກໍໃຫ້ລາວໝົດ ເທິງດິນ ເທິງເຮືອນເທິງດິນ. ກໍ ເຮືອນໄວ້ທັງເຮືອນທັງດິນ. ບໍ່ ມັນເຈາະໂພດ ເຈາະ ມັນຫົກ ມັນຄັບແຄບ ມັນຫົກແຄບ ມັນບໍ່ ຕົວນີ້ ບໍ່ຄືຢູ່ນີ້ ສະຫວ່າງສະເຫວີຍ ຢູ່ນີ້ສະຫວ່າງເດີ. ທີແລກຂ້ອຍເວົ້າໃສ່ອີນວນ ຂ້ອຍວ່າ ສະຫວ່າງສະເຫວີຍເດີ ດິນຂ້ອຍເດີ. ໄປຂາຫຼັກກ່ອນ. ເພາະດິນຂອງແມ່ກໍມີບໍ່? ຢູ່ນີ້ບໍ່? ນີ້ເດ້ ນີ້ວ່າ ເຮົາບໍ່ສຸດຄືກັນລາວ ໃຜຊິບໍ່ສຸດ ຊິໄປປະເພດ ຊຸດນຳເອື້ອຍ ຕົ້ມກູຂາຍໝົດ. ຂາຍຊິຜິດໃຜ? ດິນຂ້ອຍ ຊຸດນຳເຈົ້າເນາະ. ອ້າວ ໂອ້ ກໍເອົາພໍ່ບ້ານນີ້ຢູ່ບ້ານດົງຕະເບງນະ ຜົວຂ້ອຍຕາຍ ຜົວນາຂ້ອຍສາມທົ່ງ ເພາະວ່າຂາຍໄປຈຳຫັ້ນຈຳນີ້. ບັດຂ້ອຍໄດ້ຊະ ບັດຂ້ອຍອອກໃນໃສຊະ ມື້ນີ້ລາວຢູ່ນາ. ເອົ້າ ເອົ້າ ມື້ໃໝ່ ອ້າວເນາະ. ອ້າວ ແຕ່ນ້ອຍກໍເມືອນີ້ ເຮືອນລາວມາກໍຖາມນຳ. ສະຫຼຸບແລ້ວເລື່ອງລາຄານີ້ເຮົາບໍ່ຮູ້ມື້ນີ້ເນາະ. ແມ່ນ ລາວເມື່ອຍຖາມເຈົ້າ ແລ້ວວ່າອີນວນຂ້ອຍນະກວ້າງເຕີບ ລາວກໍ ເອົາແຫຼະ ຫົວຕົວນັ້ນ ອີນວນກໍເວົ້າຕົກລົງກັບອັນຍາພໍ່ຖືກກໍບໍ່ຕ້ອງເຮັດ ອີຫຍັງກໍບັດນີ້ກໍເປັນດິນນັ້ນ ອັນນັ້ນຄືມັນເສຍຕ້ອງໄດ້. ບັດລະຄັນອັນຍາພໍ່ວ່າບໍ່ເອົາຈັກໜ້ອຍ. ບໍ່ ເຮົາຢາກຮູ້ ທີ່ວ່າເຮົາມາວັດມາແທກເບິ່ງນີ້ ຄືຢາກຮູ້ຄວາມກວ້າງສ່ຳນີ້ ບໍ່ກວ້າງ ແຕ່ລາຄາສ່ຳນີ້ ກໍລາວໃຫ້ດອກ ເພື່ອນຂ້ອຍລາວຮູ້ຈັກ ຂ້ອຍຄົນລາວຮູ້ຈັກ ຈັ່ງນັ້ນລາວ ກໍບໍ່ໄດ້ປູກຜັກປູກຫຍ້ານະ. ພໍໄດ້ລະຮູ້ລາຄາ ເຮົາຢາກຮູ້ມື້ນີ້ຄື ລາວໃຫ້ ເລື່ອງລາຄານະ ເນື້ອທີ່ເນາະ ເບິ່ງໂລດ ລາວຮູ້ຈັກ ລາວຢູ່ນາ ລາວເມື່ອຍຢູ່ໝົດມື້ ບໍ່ເຫັນເຈົ້າມາແລ້ວ ລາວ ເຈົ້າພັດບໍ່ນຳເອົາເນາະ ນຳໃຫ້ລາວເບິ່ງ. ໃຜຊິໄປນຳ ໂອ້ຍ ໄປໄກນາພຸ້ນ ພຸ້ນເຂົາບໍ່ນຳ ຊິບໍ່ກັບເອງ ໄປຍ່າງໄປຍ່າງມາ. 10 ຄູນ 10 ກໍຖືວ່ານັ້ນຢູ່ ແຕ່ຊື້ພໍດີປຸກເຮືອນປຸກຊານຊີ້ນະ ແຕ່ວ່າ ເບື້ອງນັ້ນ 10 ເບື້ອງນີ້ 10 ເບື້ອງນີ້ 10 ຫຼືວ່າເອົາຂ້າງໃດຂ້າງໜຶ່ງ 15 ໄດ້ບໍ່? ເອົາທາງໜ້າມັນນະ 10 ທາງຄວາມຍາວມັນນະເອົາ 15 ຊິບໍ່? ກວ້າງ 15 ບໍ່? ແຕ່ວ່າມັນ ຍາວ 15 ແຕ່ວ່າມັນກໍຢືດໄດ້ເນາະ ຂຶ້ນຢູ່ເຮົາລົມກັນນັ້ນແຫຼະ. ແມ່ນໆ ມັນຈັ່ງແບບວ່ານັ້ນແນ່. ອັນນີ້ດີ ອັນນີ້ສະຫວ່າງສະເຫວີຍເດ້ ຢູ່ນີ້ເດ້. ໂຕແຮ່ງແຄບໄປແຄບມາແລ້ວ ແຕ່ເກົ່າຂ້ອຍຜູ້ດຽວນະ ບັດນີ້ແຮ່ງເຮີກຫຼາຍຄົນ. ຂ້ອຍແຕ່ກີ້ເລີຍ ເຮືອນຂ້ອຍຢູ່ນີ້ແຫຼະ ເຮືອນຫຼັງບັກໃຫຍ່ສອງຫຼັງຂ້ອຍຢູ່. ໂດຍ ໄປແລ້ວ ໄປບໍ່ອອກໄປ ດິນຂ້ອຍຊື້ເດີນະ ຂ້ອຍຊື້ໝົດເດີ. ອໍ ອັນນີ້ດິນໄດ້ປູໄດ້ຫຍ້າແດ່ ແລ້ວໄປແລກລູກສາວກໍຊື້ເອົາ. ສະຫຼຸບແລ້ວກໍບໍ່ຮູ້ລາຄາອີກມື້ນີ້ເນາະ ແຕ່ວ່າຮູ້ແຕ່ວ່າເລື່ອງດິນເນາະ. ວ່າຄວາມຍາວສ່ຳນີ້ສ່ຳນີ້ນະ. ນາງໄປອາຍຳນະ ທຳເອົານະສຳພາດກາຍຳນະກໍ. ລາວໄປໃສໆ ພຸ້ນນີ້ ໃຫ້ເຈົ້າຂອງເຮືອນລາວ. ນີ້ເດ້ເຮືອນລາວ ອາຍຳ ຂໍຢູ່ໄດ້ ດິນຂ້ອຍຖືກໝົດໄດ້ນີ້ເດີ ດິນຂ້ອຍໝົດໄດ້ນີ້. ໃຫ້ລາວຢູ່ບໍ່? ກໍຈະເຂົ້າໄປ ເຮືອນອາຍຳໄປກໍໄດ້ ອາຍຳກັບ ແມ່ເຖົ້າເອີຍ ໃຫ້ເຂົາຢູ່ດີກວ່າ. ດີແລ້ວ ໃຫ້ເພິ່ນຢູ່ນັ້ນແຫຼະ ບຸນນ້ຳໃຈນຳເພິ່ນເນາະ. ແມ່ກໍຖືໄດ້ບຸນນຳກັນ ເຂົານ້ຳກັນນ້ຳກ້ອຍນີ້ເລີຍ ນີ້ດິນຂ້ອຍມັນ ອັນນີ້ຂໍ ຢູ່ຜູ້ດຽວແລ້ວບໍ່ນີ້? ຜູ້ດຽວ ບໍ່ມີລູກບໍ່ມີເມຍ. ເຮົາຢູ່ນຳດິນຂ້ອຍຫັ້ນແຫຼະ. ເອື້ອຍນ້ອງຄອບເຂົ້າຄົວໃຜ. ນີ້ດິນຂ້ອຍນີ້ ນີ້ ນີ້ ແລະຫຼັກອັນນີ້ນະ ໂປະຫຼັກກະ ໂອ້ຍ ນີ້ພະຍາ ກໍບອກເພັດໄປກໍໄດ້ນີ້ ຄັນໂລບແລ້ວເອົາໄປເບິດໄດ້ ຍຸບໄປເບິດໄດ້ນີ້ ກໍໃຫ້ຍຸບໄປໝົດໄດ້ດິນນະ ຢ່າເຮັດບັກອ້າຍ ເອົາຢຽບນ້ຳ ເລີຍ ໄມ້ສຳໄພຢູ່ນີ້ ເຂົາປູກໄມ້ສຳໄພນີ້ໝົດ ເຂົາກິນໄມ້ສຳໄພໄດ້ນີ້ແຫຼະ ເປັນຕໍ ລາວບໍ່ມີລູກບໍ່ມີເມຍແລ້ວ ເອົ້າ ໄປພີ່ນ້ອງ ກະມື້ນີ້ກະຖືວ່າຍັງບໍ່ຮູ້ລາຄາກັນ ພໍ່ແມ່ພີ່ນ້ອງເນາະ ເບິ່ງຊົງເຮືອນອ້າຍຢຳກ່ອນ ເພິ່ນມີອ້າຍຜູ້ໜຶ່ງວ່າໃຫ້ມາຫາອ້າຍຢຳແດ່ ພໍ່ແມ່ພີ່ນ້ອງ ແຕ່ວ່າບ່າວນ້ອງກະບໍ່ໄດ້ມາຈັກເທື່ອ ມື້ນີ້ກະໄດ້ມາອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ແຕ່ກະຍັງບໍ່ເຫັນ ຂະໜາດຫົວຄ່ຳຫົວແລງກະຍັງບໍ່ເຫັນອ້າຍຢຳຢູ່ ພໍ່ແມ່ພີ່ນ້ອງເນາະ ເພິ່ນກະບໍ່ຄ່ອຍຢູ່ ອ້າຍຢຳກະ ຂະໜາດຄ່ຳແລ້ວຍັງບໍ່ເຫັນເພິ່ນ ພໍ່ແມ່ພີ່ນ້ອງ ເອົ້າ ມື້ນີ້ກະຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງ ຂໍຂອບໃຈ ຂອບພະຄຸນ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ມື້ນີ້ລາຄາດິນກະຍັງບໍ່ໄດ້ ພໍ່ແມ່ພີ່ນ້ອງ ທີ່ດິນເພິ່ນກະຍັງບໍ່ແນ່ບໍ່ນອນນະ ຕາມທີ່ແທກວັດເມື່ອກີ້ກະ ມານີ້ກະ 10 ນະ ເອີ ນະ ມາທາງນີ້ 10 ທາງນີ້ 7 ມາທາງນີ້ 11 ມັນກະ 30,000 ກະຢາກໃຫ້ໄດ້ຫຼາຍໆແດ່ ເຫັນວ່າກັນເນາະ ເອີ ກໍມີພຸ້ນແຫຼະ ເອີ ທາງນີ້ 20 ຄູນ 20 ກໍຍັງໄຄເດ້ 20 ຄູນ 20 ຫຼື 10 ຄູນ 10 ພໍ່ແມ່ພີ່ນ້ອງ ອັນນີ້ ຄືຕາມຟັງເບິ່ງ ພໍ່ແມ່ພີ່ນ້ອງ ຕາມຟັງເບິ່ງນີ້ ລູກເພິ່ນເປັນຜູ້ບອກລາຄານະ ລູກເພິ່ນຜູ້ຢູ່ກຸງເທບ ຕາມເບິ່ງ ບອກລາຄາອີກເທື່ອໜຶ່ງ ກຳນົດໄວ້ເລີຍວ່າ ພໍປຸກເຮືອນນີ້ 30,000 ພໍ່ແມ່ພີ່ນ້ອງ ປາດ ພໍປຸກເຮືອນກໍ ໂອ້ຍ 10 ຄູນ 10 ແລ້ວເນາະ 30,000 ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເຂົາຊິແບ່ງໃຫ້ເທົ່າໃດນະ ເຂົາຊິແບ່ງໃຫ້ຫຼາຍບໍ່ນະ ແຕ່ເຂົາວ່າ 30,000 ນີ້ກະສະແດງວ່ານ້ອຍ ແລ້ວບາດນີ້ກະຕ້ອງ ຄັນຊິໄດ້ ຢາກໄດ້ຫຼາຍກວ່ານັ້ນ ກໍຕ້ອງຫຼາຍແມັດ ຄັນບໍ່ມີເງິນຄຳ ກໍຊິບໍ່ມີສັງ ກໍຍັງຄອຍ ເອົ້າ ບ່າວນ້ອງກະບໍ່ໄດ້ເວົ້າຫຼາຍ ຢາກກັນຫ່າງ ພໍ່ແມ່ພີ່ນ້ອງ ວິດີໂອນີ້ກໍຊິຈົບພຽງເທົ່ານີ້ 30 ນາທີ ເພາະວ່າອັບໂຫຼດມັນຊິຊ້າແດ່ ພໍ່ແມ່ພີ່ນ້ອງ ໃຊ້ເວລາດົນ 30 ນາທີນີ້ ເກືອບ 2 ຊົ່ວໂມງພຸ້ນ ບໍ່ຈັກບ່າວນ້ອງອັບໂຫຼດເນາະ ເອົ້າ ມື້ນີ້ຂໍຂອບໃຈ ຂອບພະຄຸນ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບ ແລະ ຮັກແພງ ພໍ່ແມ່ພີ່ນ້ອງ ຫຼັງຈາກທີ່ໄປເບິ່ງດິນແລ້ວ ກໍໄດ້ມາຫາເຮືອນເພິ່ນ ພໍ່ແມ່ພີ່ນ້ອງ ໄດ້ມາຫາເພິ່ນກະ ໄປສ່ອງເບິ່ງ ດົງບໍ່? ດົງນ້ອຍ ດົງໃຫຍ່ແມ່. ການລູກອັນນີ້ກໍໃຫຍ່ນະ ໃຫຍ່ແລ້ວຊິຢູ່ໃນໃສ? ເອີ ຊິນອນໃນໃສ? ຊຸມນີ້ກໍໃຫຍ່ເນາະ. ໂອ້ ແກງໜໍ່ໄມ້ ແນ່ ບໍ່ຮ້ອນບໍ່? ໂອ້ ມາມ່າໃສ່ໄຂ່ຢູ່ພີ່ນ້ອງ ຂອງມັກເລີຍນີ້ ເປັນຕາຫອມແທ້ຄັບ ຫອມແທ້. ເຈົ້າບໍ່ເຮັດໃຫ້? ເອີ ຫອມກວນແຫຼະ ຄືນ້ອງເພິ່ນມັກກິນແບບນີ້ພີ່ນ້ອງ ມາມ່າກັບໄຂ່ ປຸງແລ້ວ ໃຫ້ເບິ່ງ ເປັນຈັ່ງໃດ? ອະໂຣຍມາ ໃຫ້ນ້ອງກິນແດ່. ແນ່ ບໍ່ເຮັດ ບໍ່ເຮັດລະ ບໍ່ເຮັດ ຕັກກິນແມ່ນະ ອ້າຍເອົາບ່ວງໃຫ້ເດີ. ເອີ ຕັກໃຫ້ນ້ອງກິນແດ່ ຕັກໜ້ອຍໜຶ່ງ. ໂຢ ມີຫຍັງລະຈັ່ງໂອ້ລົມກັນໃໝ່ເດີ ເດີ. ອ້າຍບໍ່ໃຫ້ນ້ອງກິນເລີຍບາດ ຕາຍ. ເອົາໃໝ່ເນາະ. ຈະໄດ້ອ້າຍບໍ່ໃຫ້ກິນນຳນີ້. ສູ່ໄຫວບໍ່ເທົ່ານັ້ນແຫຼະເນາະ. ເອົ້າ ໃຫ້ພີ່ນ້ອງ ຄົວເຮືອນເຂົາເຮົາກໍບໍ່ມີຄືກັນເນາະ ເຂົາບໍ່ຢາກເວົ້າເນາະ. ບໍ່ມີ ແຕ່ວ່າສົມມຸດວ່າ ຖ້າວ່າດິນໃນລາຄາ 30,000 ນະ ຄືລູກເວົ້າແຫຼະ ຕ້ອງ 15 ຄູນ 20. ຖ້າວ່າ ກໍເບິ່ງກັນ 10 ຄູນ 10 ຄືເຮົາແທກກິນນີ້ນະ ຕ້ອງລົດເງິນລົງອີກ ລົດເງິນລົງມາອີກ. ເຮົາກໍເບິ່ງເຮີ້ຍ ໂຕໃດຍາວ ໃຫ້ມັນຍາວ ໃຫ້ມັນພໍເໝາະສົມ. ໂດຍ ໂດຍ ເຮົາກໍເບິ່ງ ເອົາ ສຳຄວນຫັ້ນແລ້ວ ພໍຢູ່ພໍນັ້ນແຫຼະ. ຟັງຄຳຕອບຈາກເຮົາບັດນີ້ວ່າຊິຕັດສິນໃຈແນວໃດພີ່ນ້ອງ. ແຕ່ວ່າຫາກຄືບໍ່ແຊນເວົ້າເດ້ ເງິນມັນມີແຕ່ 6 ລ້ານໜຶ່ງຕອນນີ້ນະ. ຍັງບໍ່ພໍ 6 ລ້ານເນາະ. ຂ້ອຍກໍຍັງຕັດສິນບໍ່ໄດ້. ຍັງເວົ້າງ່າຍກໍເງິນ 10,000 ເນາະ. ເງິນໜຶ່ງ ມີ 10,000 ວ່າຊັ້ນຊະເນາະ. ມີແຕ່ຕິດຕາມເບິ່ງນຳກັນບັດນີ້ພີ່ນ້ອງເນາະ. ເຮົາກໍໄດ້ໄປແທກໄປວັດອີ່ຫຍັງຄັກແນ່ແລ້ວເນາະ. ໂດຍ ເຈົ້າກໍເຫັນແລ້ວເດີ. ມັນຄືໂຕອັນວ່າທາງເອື້ອຍເພິ່ນເວົ້າກິນນີ້ກະໂຕອັນ 6 ລ້ານນີ້ກະ ເຮົາກໍບໍ່ຮູ້ວ່າ ວ່າ ເຈົ້າໄປເຊື່ອ ເນື້ອທີ່ມັນເທົ່າໃດເນາະ. ອາວິດໄດ້ຜູ້ໜຶ່ງຫັ້ນ ເຈົ້າໄປເຊື່ອດິນອ້າຍລາວ ຫັ້ນຊື່ຫັ້ນເປັນ ມີບັນຫາ. ໂອ້ ມີບັນຫາເດ້ ເຈົ້າໄປເຊື່ອເດີ ຄົນຜູ້ນັ້ນເດີ ເຈົ້າໄປເຊື່ອເດີ ໄອ້ຢາກຜູ້ເວົ້າວັງໜຶ່ງຫັ້ນເດີ. ໂດຍ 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 ວ່າດິນມີບັນຫາ. ໂອ້ ອ້າຍລາວຢູ່ນາພຸ້ນ ລາວໄດ້ພໍແຕ່ປຸກຢູ່ຊື່ໆ. ອໍ ຢູ່ຊື່ໆ ເຮືອນໃນເຮືອນນັ້ນ ແຕ່ບໍ່ແມ່ນດິນເພິ່ນ ລາວ. ໂອ້ ດິນອ້າຍລາວຢູ່ນາ ດິນນະ ດິນເພິ່ນ ແຕ່ວ່າລາວບໍ່ໄດ້ ເຂົາບໍ່ໃຫ້ເດີ. ໂອ້ ອ້າຍລາວ ມັນຈະມີບັນຫາຕາມມານະຍາກໄດ໋. ໂດຍ ແມ່ນ ລາວຢາກໄດ້ເບິ່ງໜຶ່ງໃນລາວ ເພິ່ນຢາກໄດ້ເງິນມາເຈົ້າໃຫ້ມີບັນຫານະ. ໂອ້ ເຊື່ອເດີ ໂດຍ ໂດຍ ໂດຍ. ເອົາ ຈັ່ງວ່າກັນໃໝ່ຊະເນາະ ມີຫຍັງດຽວວ່າແສນຊິໂທຖາມຫຍັງເນາະ. ອະໄລ ໄລ ອະ ທີ່ວ່າເຮົາເຂົ້າມາມື້ນີ້ກະມາຄຸຍເລື່ອງດິນນີ້ແຫຼະພີ່ນ້ອງເອີຍເນາະ. ໂດຍ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຢາກ ຢາກຮູ້ເນາະ ລາຄົງລາຄາ. ເຮົາກະຍັງຕັດສິນໃຈບໍ່ໄດ້ ວ່າມື້ອື່ນໃຫ້ເຂົາມາໄດ້ເລີຍ ປ້າເອີຍ. ມາກໍມາ. ແມ່ກໍລອງໂທຖາມຫາລູກແດ່. ເພິ່ນບອກແລ້ວ ບອກແລ້ວ ລາວຖາມແລ້ວ ລູກສາວລາວ ລາວວ່າກໍປັນໃຫ້ທ່ານ ວາງເຮົາເບິ່ງໃນຫັ້ນໄດ້ແມ່ເອີຍ ຊ່ຳໃດຢູ່ກໍເບິ່ງໃນຫັ້ນແລ້ວ ຫາກລາວຢາກໄດ້ລາຄາກໍຊ່ຳນັ້ນ ແລ້ວກໍເຮົາກໍເບິ່ງ ໃນລາຄາ 30,000. ອໍ ຂອງດິນລາວຊື່ທັງໝົດ. ກໍຄືວ່າແຊນເວົ້າແຫຼະ ຄຳວ່າ 30,000 ນະ 15 ຄູນ 20. ໂດຍ ນັ້ນກໍເອົາ ບອກເພິ່ນເດີ ຫຼືວ່າແມ່ຊ່ອຍກໍ 20 ຄູນ 20 ມັນຈະພໍດີຢູ່ເລີຍເຮືອນ ທີ່ມັນຈະພໍດີແບບເປະເລີຍຊິ ແມ່ນ ພໍດີພໍດີງາມເລີຍນະ. ໂດຍ ຊິໃຫຍ່ກໍບໍ່ໃຫຍ່ ຊິກວ້າງກໍບໍ່ກວ້າງ ມັນຈະພໍດີງາມເລີຍ. ເຮົາກໍເບິ່ງກັນ ຄູນ 20 ນະ ຂ້ອຍກໍເບິ່ງລູກຫຼານຄືກັນ. 20 ຄູນ 20 ນີ້ແຮງດີແມ່ເອີຍ. 20 ຄູນ 20 ແຮງດີ ແມ່ຕື່ມໃຫ້ອີກຈັກ 5 ແມັດ ຈັກ 5 ແມັດ ໜ້ອຍຕື່ມ ໜ້ອຍຕື່ມ ຊ່ອຍໃຫ້ ເບິ່ງເຂົາຢູ່ນະຫັ້ນກໍເຫັນເຂົາໄດ້ໃຫ້ຫັ້ນເງິນກໍ ຂ້ອຍບັດແລ້ວກໍຈັກລາວຊິຢູ່ໃນໃສແລ້ວ ລາວປຸກເຮືອນນ້ອຍຢູ່ຫັ້ນເນາະ. ອາຍຳນະບໍ່? ອາຍຳ. ອໍ ລາວໄປຢູ່ດິນຂ້ອຍໄດ້ນັ້ນແຫຼະ ອັນນັ້ນແຫຼະ ຈັ່ງວ່າ ລາວຂໍນຳຂ້ອຍ ເພາະວ່າຢູ່ຊື່ໆ ຫັ້ນໃຫ້ຢູ່ຢູ່ ເພາະວ່າດິນແມ່ເຈົ້າບໍ່ມີ ດິນຂ້ອຍໝົດ ເຈົ້າກໍປຸກຢູ່ນະຫັ້ນກໍຢູ່ ຂ້ອຍກໍວ່າຊັ້ນ. ໂດຍ ດຽວມີແຕ່ນັ້ນເດີບັດນີ້ເນາະ ເຮົາ ໂດຍ ໂດຍ ກັບກ່ອນ ກັບກ່ອນ ມີຊັ້ນ ໃຫ້ມັນມີຊັ້ນ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງ. ມື້ອື່ນ ບໍ່ເປັນຫຍັງເນາະເອີຍ ໂດຍ ບໍ່ເປັນຫຍັງ ມີຕ້ອນຄືກັນເນາະ. ຫຼານເອີຍ ທາງເຂົາວ່າຂ້ອຍກໍລ້ຽງຫຼານສອງຄົນ ຫຼານຫັ້ນ ລູກໃພ້ຫັ້ນປົບປະລູກຊາຍຂ້ອຍ. ອໍ ຖາມຫຼານນີ້ ຂ້ອຍກໍລ້ຽງຫຼານຕັດສະແຮເອົາສອງຄົນນະ. ຖາມໄຖ່ເລື່ອງດິນ ຂ້ອຍທຸກລ້ຽງຫຼານ. ຢູ່ນຳຫຼານ. ໂອເຄແລ້ວ ຕົກລົງກັນແລ້ວ ດຽວຈັ່ງ ຄັນບໍ່ໄດ້ເງິນກໍໃຫ້ ຢາກໄດ້ຫັ້ນ ເຮັດໄດ້ຫຼານ ລາຄານີ້ເນາະ. ພາສານ້ອງນີ້ແຕ່ເຮົາກໍຊິໄດ້ກັບກ່ອນບາດນີ້ເນາະ. ລູກຢູ່ໃສແທ້ ຂ້ອຍໄປຢາກຖາມ ເຊໂນ. ໂອ້ ເຊໂນ ໄດ້ໄປບໍ່? ໂອ້ຍ ຂ້ອຍບໍ່ໄປຢ່າງນີ້ ຂ້ອຍໄປຫາຊື້ກິນປີ້ງໄກ່ໃຫຍ່. ຮອດເຊໂນແລ້ວຊັ້ນ. ໄປແລ້ວຮອດເມືອງໄຊບູລີພຸ້ນ. ໂອ້ ໄກ ໄດ້ເນາະ ໄປໄກຢູ່ເດ້ເນາະ. ໄປຮຽນກອງປະຊຸມຢູ່ພຸ້ນ. ໂອ້ ແລ້ວລົງມາທີ່ໄຊບູລີ ແລ້ວກໍ ເປັນທະຫານເດີແມ່ ໄປຊື້ກິນປີ້ງໄກ່ນາປົງນີ້ ອັນນັ້ນທີ່ນ້ອງນີ້. ໂອ້ ເປັນທະຫານເດີເນາະ. ຊື້ເປັນໂຕໂລດເດີ ຊື້ໄກ່ຫັ້ນເປັນໂຕໂລດ. ໂອ້ ເອົາເປັນໂຕ ເປັນໂຕໂລດ. ແມ່ນ ເປັນໄກ່ເປັນໂຕເລີຍ. ລົງໃນທີ່ນ້ອງຫັ້ນແຫຼະ ພັກຜ່ອນຢູ່ຫັ້ນ. ໂດຍ ໂດຍ ໂດຍ. ສະໄໝ ໄປເດີ ທາງ ໂຊກດີ ກັບກ່ອນບັດນີ້ເດີ. ໂດຍ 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 ບໍ່ໄດ້ເຮົາຈັ່ງລົມກັນໃໝ່ ແລ້ວ ຢູ່ດີມີແຮງ ຮອດ ໂດຍ ເຮືອນເຖິງຊານເອີຍ. ໂດຍ ເຮົາກໍເຮົາຮູ້ແລ້ວລາຄາເພິ່ນແຈ້ງແລ້ວເນາະ ຊ່ຳນີ້. ຄັນຄືວ່າໃນລາຄາ 30,000 ນີ້ ເຮົາ ຖ້າວ່າໃນລາຄາ 30,000 ນີ້ຕ້ອງ 15 ຄູນ 20 ເນາະ. ໂດຍ ແລ້ວເຮົາຊິຄຸຍກັບ ຊ່ຳໃດທີ່ພໍຈະພໍເໝາະຫັ້ນ ລູກເຮົາກໍຮູ້ຈັກ. ໂດຍ ໂດຍ ພະເຈົ້າກໍຮູ້ຈັກ. ໂດຍ ຂ້ອຍກໍຮູ້ຈັກ. ໂດຍ. ພ້ອມກັນເບິ່ງ. ໂດຍ. ເຮົາຊິຄຸຍກັບຜູ້ໃຫຍ່ ແຕ່ວ່າເນື້ອທີ່ໜ້ອຍໜຶ່ງ ໂດຍ ລົດເງິນລົງອີກເນາະ. ໂດຍ ໂດຍ ແລ້ວກໍສົມເງິນເຮົາຫັ້ນແຫຼະແມ່. ໄປເດີ ເດີ ໂຊກດີ ຢູ່ດີມີແຮງເດີ. ໂດຍ ຢູ່ດີມີແຮງເດີແມ່ເດີ. ເອົາ ສະບຸນເພິ່ນເຂົ້າມາ ເພິ່ນມີຂ່າວມາແຈ້ງບໍ່? ຫຍັງ? ເພິ່ນມີຂ່າວດີ ມີຂ່າວດີບໍ່ເອື້ອຍ? ມີຢູ່. ມີຫຍັງ ບອກຢູ່. ເພິ່ນໃຫ້ຂາຍເຮືອນຫຼັງນັ້ນແຫຼະ. ເອົາ ດິນອັນນັ້ນບໍ່ໄດ້ໄປ. ອໍ ສະແດງວ່າເພິ່ນກໍເຂົ້າມາຖາມລົດດິນຄືກັນ. ໂດຍ. ແຕ່ວ່າເພິ່ນກໍຊິສົມທົບ ເຂົາວ່າເພິ່ນມີເບິດເລີຍບໍ່? ມີງົບເບິດເລີຍບໍ່ ຫຼືວ່າແນວໃດເນາະ? ຈັກ. ເພິ່ນແຈ້ງ ເພິ່ນໄດ້ ແຈ້ງວ່າແນວໃດກໍ ເພິ່ນມາເບິ່ງຊື່ໆບໍ່? ເບິ່ງຊື່ ໆ. ໂອ້ ມາເບິ່ງຊື່ໆ. ຫັ້ນ ບໍ່ ຖ້າເພິ່ນມີກໍສົມທົບກັນກໍແຮ່ງດີເນາະ. ໂດຍ ແມ່ນເດ້ ຫຼາຍຄົນຊ່ອຍກັນເນາະ. ເພາະວ່າມັນແຄບນະຫັ້ນເນາະ ມັນແຄບ ມັນເຮັດບໍ່ມ່ວນ. ເບິ່ງກໍມາ ແບບວ່າສົມທົບ ຫັ້ນເບື້ອງນັ້ນສະຫວ່າງ ບ່ອນດິນຂ້ອຍສະຫວ່າງ ສະຫວ່າງ ດິນແມ່ງາມ. ດິນຂ້ອຍເດີ. ຍັງວ່າປັນໃຫ້ 20 ຄູນ 20 ນີ້ ໂອ້ຍ ແມ່ເອີຍ. ສະຫວ່າງເລີຍເນາະ. ແມ່ນ ຊິນົບມືສຸດສອກໂລດ. ມາເລີຍ ມາ ໄປມາ ຕົວນີ້ບໍ່ຂອງຂ້ອຍ. ແມ່ນໆ. ຄືກັນແທ້ບັດນີ້. ຄືກັນເດ້ ບັດນີ້ເນາະ. ໂອ້ຍ ຕ້ອງໄປເດີ. ໂດຍ. ຂ້ອຍຊິໄດ້ມາໄວ້ເດ້ບັດນີ້. ມາ. ໂຕ ເອົາ ໄປພີ່ນ້ອງ ຊິໄດ້ອຳລາພາຈາກໄປພີ່ນ້ອງໄປກ່ອນພຽງເທົ່ານີ້. ຫຼັງຈາກທີ່ໄປເບິ່ງດິນເມື່ອກີ້ເນາະ ແມ່ພີ່ນ້ອງ ກະເພິ່ນກະເວົ້າຕົກລົງກັນ ຖ້າໃນລາຄາ 30,000 ກະຢາກໄດ້ 15 ຄູນ 20 ແມ່ພີ່ນ້ອງ ແຕ່ວ່າ 30,000 ກະເພິ່ນວ່າຖ້າລວມກັນຫຼາຍໆຄົນ ໜ້າຈະໄດ້ຢູ່ແມ່ພີ່ນ້ອງ ໜ້າຈະໄດ້ຢູ່ ຖ້າຫຼາຍໆຄົນ ຫຼາຍໆຜູ້ໃຫຍ່ໃຈດີມາຊ່ອຍກັນຜູ້ລະເລັກຜູ້ລະໜ້ອຍເນາະ. ອັນນີ້ກະວອນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຄັນມີທາງບ່າວນົງ ໂອ້ ແຮ່ງດີພໍ່ແມ່ພີ່ນ້ອງ ຢາກໃຫ້ເອື້ອຍເພິ່ນຢາກສົມທົບກັບບ່າວແສນແດ່ພໍ່ແມ່ພີ່ນ້ອງເນາະ ຜູ້ລະເລັກຜູ້ລະໜ້ອຍ ຜູ້ລະຮ້ອຍຜູ້ລະພັນ ວ່າຊັ້ນເຖາະພໍ່ແມ່ພີ່ນ້ອງ ສົມທົບກັນ ເພື່ອໃຫ້ຮອດ 30,000 ເພື່ອຢາກໄດ້ດິນໃຫຍ່ໆແດ່ພໍ່ແມ່ພີ່ນ້ອງ ເພື່ອຫຍັງ ເພື່ອຊິໄດ້ ເພື່ອຊິໄດ້ຈັ່ງໃດລະ ເພື່ອຊິໄດ້ປຸກເຮືອນ ແລະ ເຮັດສວນນຳພໍ່ແມ່ພີ່ນ້ອງ ເພື່ອຊິໄດ້ປູກຜັກປູກຫຍ້ານະພໍ່ແມ່ພີ່ນ້ອງເນາະ. ໃນລາຄານີ້ກໍຖືວ່າບ່າວແສນວ່າກໍພໍຟັງຢູ່ ແຕ່ຂໍໃຫ້ 15 ຄູນ 20 ຫຼື 20 ຄູນ 20 ນີ້ ໂອ້ ແຮ່ງດີພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ບ່າວນົງຂໍມົກຂອບໃຈ ຂອບພະຄຸນຫຼາຍໆພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເປັນຈັ່ງໃດກໍຝາກແດ່ເດີພໍ່ແມ່ພີ່ນ້ອງ ຊ່ອຍກັນຜູ້ເລັກຜູ້ໜ້ອຍ ຜູ້ຮ້ອຍຜູ້ພັນພໍ່ແມ່ພີ່ນ້ອງ ເພື່ອເອື້ອຍນວນເນາະ ເພື່ອເພິ່ນຈະໄດ້ມີດິນຢູ່ ໃຫ້ພີ່ນ້ອງ ຂໍມົກຂອບໃຈ ຂອບພະຄຸນ.